ປະມານ 30 ນາທີລະ ໃກ້ໆຊິພົ້ນລະ ພົ້ນດອຍຕົວນີ້ກໍລົງໄປ. ລົງມາກ້ວຍໄມ້ ອຸດົມສົມບູນສຸດເດ້ເດີ. ທີ່ຈິງມັນບໍ່ຮອດຍາມມືດເທື່ອ ຫາກໍ 5 ໂມງປາຍໜຶ່ງ 6 ໂມງຍັງໜຶ່ງ ແຕ່ວ່າເນື່ອງຈາກວ່າຝົນຕົກ ເນື່ອງຈາກວ່າຝົນຕົກແລ້ວກະມີນ້ຳໝອກປົກຄຸມໝົດ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາມາເດີນປ່າກັນເດີທຸກຄົນເດີ ເດີນປ່າບົນພູເຂົາ ເຂົາສູງເລີຍ ເຫັນບໍ່? ທີ່ເຫັນນີ້ບໍ່ແມ່ນຄວັນໄຟເດ້ ນີ້ຄືນ້ຳໝອກ. ມັນສູງ ສູງຈາກອັນລະດັບນ້ຳທະເລປະມານ 2,000 3,000 2,000 ປາຍແມັດພຸ້ນແຫຼະ ສູງແຮງເດີ. ຂ້າມໄປທາງຫຼັງນີ້ໜ້ອຍໜຶ່ງກໍເປັນຊາຍແດນພະມ້າ ແມ່ນ້ຳໂຂງເດີ. ເບິ່ງແມ ຈຸດທີ່ເຮົາເດີນຜ່ານນີ້ມັນເປັນແຕ່ຕົ້ນໄມ້ໃຫຍ່ໆ. ໂອ້ ໜາວ ໜາວ ນ້ຳໝອກຕົກ ແລ້ວກໍຝົນໜ້ອຍໜຶ່ງ ຝົນລິນໆ. ອີຫຍາ ນີ້ຄືການຜະຈົນໄພ. ໝົດໜ້າຝົນແລ້ວກໍຍັງມີຝົນຕົກ. ເໝາະແກ່ການໃສ່ເດີນປ່າ ແຄມປິງເນາະ ມັນກໍໄດ້ບັນຍາກາດອີກແບບໜຶ່ງ. ຕາກແດດຕາກຝົນແບບນີ້ມາແລ້ວກະຜູກເປ້ນອນ ສຸດຍອດເລີຍ. ແຕ່ວ່າບໍ່ແນະນຳໃຫ້ນອນໃຕ້ຕົ້ນໄມ້ສູງໆແບບນີ້ເດີ. ນອນໄດ້ ແຕ່ວ່າສັງເກດເອົາວ່າມັນມີອັນງາຂອງມັນໂດກບໍ່ນະ ເພາະເວລາມັນມີງາໄມ້ມັນຍັງໂດກນີ້ ມັນອຸ້ມຝົນເນາະ ມັນໜັກມັນກໍຖະຫຼົ່ມລົງມາ. ໂອ້ ໂອ້ ສຸດຍອດເລີຍ. ບໍ່ຮູ້ວ່າເຂດອື່ນເປັນຈັ່ງໃດແລ້ວ ສະພາບອາກາດເນາະ ຢູ່ພີ້ໜາວແລ້ວເດ້ ເຂົ້າໜ້າໜາວແລ້ວ ໜາວແຮງ. ເບິ່ງແມ ເບິ່ງໃນໝອກປົກຄຸມນີ້ ສວຍງາມ. ໂອ້ ນີ້ ເຮົາຖ່າຍໃຫ້ເຫັນບັນຍາກາດທຳມະຊາດ. ອາເຢຍ ທ່າລະ ຈຸກເມື່ອໃຈ. ເບິ່ງແມ ກາຍປານນີ້ນະ ເຂົາຍັງລ້ຽງ ແບບວ່າຢູ່ພີ້ນີ້ເຂົາປ່ອຍແບບທຳມະຊາດເນາະ ເຂົາຊິປ່ອຍໄປເລີຍ ພວກງົວພວກຄວາຍນະ. ນີ້ ນ້ອງໄຊວ່າຕົກໃຈ ຄິດວ່າແມ່ນມີຫຍັງນຳກົ້ນມາ. ອັນນີ້ຫ່າງຈາກບ້ານຄົນປະມານ 10 ປາຍກິໂລ 14 ກິໂລພຸ້ນເດ້ນີ້ ບໍ່ທຳມະດາເດ້. ແຕ່ວ່າເຂົາກໍມາປ່ອຍ ປ່ອຍສັດໄວ້ ແລ້ວກໍໃຫ້ມັນຫາກິນຕາມນີ້ນະ ດົນໆເຮົາກໍມາເບິ່ງ. ທຳມະຊາດແບບນີ້ເນາະ ເໝາະແກ່ພວກອັນມັກໃສ່ຕົ້ນໄມ້ ຫຼິ້ນໄມ້ເນາະ ໃສ່ອັນກ້ວຍໄມ້ຫັ້ນນະ ກ້ວຍໄມ້ ໂອ້ ຫຼາຍໆຊະນິດເກີດຂຶ້ນບົນພູເຂົາຕົວນີ້. ຄືພີ່ນີ້ເຫັນບໍ່? ນັ້ນກໍຄືກ້ວຍໄມ້ ເອີ ມີຫຼາຍຊະນິດ. ນີ້ໆ ມັນຫຼົ່ນລົງມາ ກ້ວຍໄມ້ ອຸດົມສົມບູນສຸດເດ້. ຄົນຫວຽດນາມ ຄົນຈີນກໍຮັບຊື້ຕົວນີ້ ມີຫຼາຍຊະນິດເກີດຂຶ້ນຢູ່ນີ້. ໂອ້ ບັນຍາກາດພີ່ນ້ອງເອີຍ ໂຄດໄດ້ເລີຍ. ອັນນັ້ນຄືຕົ້ນຄໍ້ ແຕ່ກີ້ເນາະ ຄົນຊົນເຜົ່າເຮົາ ແຕ່ກີ້ບໍ່ມີສັງກະສີ ບໍ່ມີກະເບື້ອງເນາະ ເຮົາກໍຈະໃຊ້ຕົວນີ້ແຫຼະ ມຸງຫຼັງຄາ. ສຸດຍອດເລີຍ. ເກືອບບໍ່ເຫັນເສັ້ນທາງແລ້ວ ນ້ຳໝອກປົກຄຸມໝົດ. ຕອນນີ້ປະມານ 4 ໂມງເດ້ 4 ໂມງຍັງຊື່ໆເດ້ ແຕ່ວ່າສະພາບອາກາດບວກກັບຝົນລິນໆໜ້ອຍໜຶ່ງເດ້. ສຸດຍອດ ສຸດຍອດ. ເຮົາບໍ່ໄດ້ເດີນປ່າມານານແລ້ວກະ ຮ່າງກາຍມັນບໍ່ຄືເກົ່າເດ້ທຸກຄົນ. ຂາລອຍໝົດ ເພາະວ່າເຮົາພັກໄປດົນໂພດ ນ້ຳໜັກເພີ່ມຂຶ້ນຫຼາຍ. ໂອ້ ນີ້ແຫຼະ ບໍ່ມີຫຍັງຫວາ ຢາກເຫັນທຳມະຊາດ ຄວາມສວຍສົດງົດງາມຂອງທຳມະຊາດ ພູຜາປ່າໄມ້ ແຖວນີ້ອຸດົມສົມບູນ ເນື່ອງຈາກວ່າບໍ່ມີບ້ານຄົນ ບໍ່ມີຜູ້ຄົນຢູ່ເດ້ ຄືຢ່າງທີ່ມານີ້ແຫຼະ ນານໆທີກໍມີຊາວບ້ານມາເລາະປ່າ. ອັນນີ້ບໍ່ແມ່ນກະຕໍໄມ້ນີ້ ຄືຈອມປວກເດີ ຄືວ່າສັງເກດເຫັນເປັນຈອມປວກແບບນີ້ ເປັນໜ່ວຍເປັນໜ່ວຍໄປ ຫຼາຍໆໜ່ວຍເນາະ. ອາຢາ ບັນຫາໜຶ່ງທີ່ເຮົາເຈີຕະຫຼອດກໍຄື ເວລາເດີນປ່າແບບນີ້ ເຫັນພູແບບນີ້ແລ້ວຂາລອຍໝົດເລີຍ ຂາອ່ອນໝົດ. ຕອນນີ້ເຮົາຂຶ້ນພູ ຂຶ້ນພູມາເກືອບປະມານ 30 ນາທີລະ ໃກ້ໆຊິພົ້ນລະ ພົ້ນດອຍຕົວນີ້ກໍລົງໄປ ລົງໄປ ລົງໄປ. ໂອ້ຍ ຫຼັງຈາກທີ່ເຮົາຍ່າງມາເກືອບ 40 ນາທີ ເຮົາກໍມາເຖິງຈຸດແວ່ພັກເນາະ ເຫັນບໍ່ ເປັນໝາກຫີນ. ໂອ້ ບັນຍາກາດໂຄດດີ. ນີ້ຄືຈຸດແວ່ພັກເດີ ເວລາຂຶ້ນດອຍມາທາງນີ້ກໍແວ່ພັກຢູ່ນີ້ ເວລາຂຶ້ນດອຍມາທາງນີ້ກໍແວ່ພັກຢູ່ນີ້ ເປັນໝາກຫີນ. ແລ້ວຂາລົງເປັນຈັ່ງໃດ ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງກັນອີກໜ້ອຍໜຶ່ງ. ຕອນນີ້ລົງໄປ ລົງໄປ ລົງໄປ. ນະ. ຂ້າພະເຈົ້າແພ້ວລະ. ນີ້ເຫັນບໍ່ ຂາລົງ ຂາກໍອ່ອນຄືເກົ່າ ຂາລອຍ ແລ້ວກໍເສັ້ນທາງບໍ່ຄ່ອຍໄດ້ເຫັນລະ ມືດໄປໝົດແລ້ວ. ຫ່າງຈາກນີ້ປະມານ 40-50 ແມັດ ແລ້ວກໍບໍ່ເຫັນທາງລະ ມືດເລີຍ. ໂອ້ ລົມແຮງສຸດ ບັນຍາກາດໂຄດດີ. ນີ້ຄືທຳມະຊາດຂອງແທ້ ຂອງແທ້ອີ່ຫຼີເດີ. ທຸກຄົນ ຕອນນີ້ເຫັນບໍ່? ມືດລະ ມືດແລ້ວເດີທຸກຄົນເດີ. ທີ່ຈິງມັນບໍ່ຮອດຍາມມືດເທື່ອ ຫາກໍ 5 ໂມງປາຍໜຶ່ງ 6 ໂມງຍັງໜຶ່ງ ແຕ່ວ່າເນື່ອງຈາກວ່າຝົນຕົກ ເນື່ອງຈາກວ່າຝົນຕົກແລ້ວກະມີນ້ຳໝອກປົກຄຸມໝົດ ແລ້ວກໍເຂດທີ່ເຮົາເດີນຢູ່ນີ້ເປັນເຂດສູງ ເປັນພູເຂົາສູງເນາະ ກໍເລີຍວ່າມືດເລີຍ. ເຫັນບໍ່? ທາງໜ້ານີ້ມີສອງຄົນ. ໂອເຄ ໂອເຄ ທຸກຄົນ ຖ້າໃຜມັກຄລິບແບບນີ້ກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງໄວ້ເນາະ. ບໍ່ແມ່ນເບິ່ງຟຣີເດ້ ຕິດຕາມໃຫ້ພ້ອມເດີທຸກຄົນເດີ ກົດຕິດຕາມເນາະ. ເພາະວ່າເບິ່ງຈາກສະຖິຕິການຄຳນວນແລ້ວເນາະ ຄົນທີ່ເບິ່ງສ່ວນຫຼາຍ 70 ເປີເຊັນບໍ່ໄດ້ຕິດຕາມເນາະ ມີແຕ່ 20 ເປີເຊັນຕິດຕາມ 23 ເປີເຊັນເນາະ. ນີ້ ແລ້ວກໍດຽວເຮົາຊິຫາເວລາໄປເຂົ້າພູເຂົ້າປ່າແບບນີ້ເນາະ ເລື້ອຍໆເນາະ ເພາະຕອນນີ້ກໍມີເວລາວ່າງແລ້ວ. ໂອເຄ ທຸກຄົນ ໄວ້ເຈີກັນໃໝ່ ສະບາຍດີ.